ຢູ່ຊື່ໆ ບໍ່ເປັນບໍ່ລະ? ໂດຍ. ເບິ່ງບໍ່ຊຽງນີ້ໄມກ່ອນ. ໂອ້ຍເນາະ ຢູ່ເຮືອນແບບລ້າໆ ຈັ່ງຊີ້ນີ້ ຢູ່ບໍ່ໄດ້ບໍ່? ໂດຍ. ອ້າວ ຢູ່ບໍ່ໄດ້ ເຄີຍຫາຂອງກິນຕະຫຼອດ. ຊ່າງວ່າແທ້ນີ້ເນາະ ຄົນເຮົານີ້ມັກສຳບາຍ. ແດ່ອັນບໍ່ຊຽງ ແລ້ວກໍກັບທີມງານ ແລະພໍ່ເຈົ້າຄອບຄົວ ແລະຊິ ອັນເຈົ້າຂອງທີ່ດິນເພິ່ນຢູ່ເຮືອນຢູ່ບໍ່? ໂດຍ. ເຈົ້າຮູ້ຈັກເຮືອນເພິ່ນຢູ່ບໍ່? ຮູ້ຈັກ. ໂອເຄ ດຽວຈັກໜ້ອຍແລ້ວ. ຫາຍໃຈພໍໂລ່ງແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ຟ້າຝົນອາກາດຖືວ່າຢຸດລົງໄປເປັນໄລຍະເນາະ. ປົກກະຕິນີ້ຍາມເຊົ້າແບບນີ້ນີ້ ໂອ້ຍ ພີ່ນ້ອງເອີຍ ມື້ວານນີ້ເນາະ ເຮັດຫຍັງກໍລຳບາກແຮງພີ່ນ້ອງເນາະ. ມື້ນີ້ໄຄແດ່ ຟ້າຝົນກະຢຸດ ແຕ່ວ່າເປັນປອຍປາຍ ບໍ່ເຖິງກັບແຮງພໍປານໃດເນາະພີ່ນ້ອງເນາະ. ມື້ນີ້ກະມາຕໍ່ນຳກັນອີກ ສຳລັບທາງເຄສຂອງທາງນ້ອງມາຍນ້ອງທາຍ ທີ່ພີ່ນ້ອງ FC ໃຫ້ຄວາມສົນໃຈ ແລະກະຍັງລໍຕິດຕາມທີ່ເລື່ອງທີ່ດິນທີ່ທາງໃນຕອນນີ້ເນາະພີ່ນ້ອງເນາະ. ເພາະວ່າມື້ນີ້ເນາະກະ ຖ້າວ່າຟ້າຝົນເປັນໃຈ ເບິດມື້ນີ້ກະແມ່ນວ່າເຮົາຊິໄດ້ພາທາງຄອບຄົວເຂົາເຈົ້າ ແລ້ວກະທາງເຈົ້າຂອງທີ່ດິນ ນັດໝາຍໄປເບິ່ງນຳກັນມື້ນີ້ພີ່ນ້ອງເນາະ. ເອົາຫຼັກໃຫຍ່ໆໄປຝັງໄວ້ ແລ້ວກະ ແຕ່ວ່າຖ້າມື້ອື່ນພ້ອມ ແລ້ວກະແມ່ນວ່າຊື້ໃຫ້ເລີຍເນາະ ນັດທາງໃນບົງໃນບ້ານພີ່ນ້ອງເນາະ ທີ່ເພິ່ນ ຖ້າເພິ່ນວ່າງ ມື້ນີ້ເຮົາກໍຕ້ອງໄປເບິ່ງຊີ້ແຈງນຳກັນອີກເທື່ອໜຶ່ງເນາະ. ເພາະວ່າມື້ນັ້ນນີ້ກະທາງພໍ່ນ້ອງເປວເຂົ້າໄປນີ້ ເຈົ້າຂອງທີ່ດິນອີກ ທີ່ວ່າທາງນ້ອງນ້ຳປູກເຂົ້ານະ ເພິ່ນປູກອີ່ຫຍັງກໍ ເພິ່ນຝັງຫຼັກນະພີ່ນ້ອງ ຝັງຫຼັກຫຍັບເຂົ້າໄປເນາະ. ແຕ່ວ່າອັນນີ້ເຮົາບໍ່ຮູ້ນຳເນາະວ່າເຂົາເຈົ້າທີ່ດິນທີ່ທາງແບບໃດເນາະ. ເອົາ ເອົາແຫຼະເນາະ ແຕ່ວ່າກ່ອນອື່ນດຽວໄປຖາມພູດຄຸຍອັນນີ້ກ່ອນພີ່ນ້ອງ ເລື່ອງລາວສຳລັບທາງຊື້ໄຟຕັງມາໃຫ້ລາວມື້ວານນີ້ແຫຼະ. ບໍ່ຮູ້ວ່າທາງພໍ່ນ້ອງມາຍນີ້ເພິ່ນຊິດຳເນີນການແລ້ວຫຼືຍັງເນາະພີ່ນ້ອງເນາະ. ເພາະວ່ານີ້ຟ້າຝົນຢຸດແລ້ວກໍຢາກໃຫ້ເຮັດໃຫ້ມັນແລ້ວ ແລ້ວກໍເພື່ອນອນກໍມັນສະດວກສະບາຍແດ່ເນາະ. ເພາະວ່າທາງບໍ່ຊຽງກໍຄິດເຫັນຈຸດນີ້ເນາະ. ເອົາ ເອົາແຫຼະເນາະພີ່ນ້ອງ ໄປເບິ່ງນຳກັນພຸ້ນລະ ຢູ່ໃນເນາະ ທາງເຮືອນເຂົາເຈົ້າພຸ້ນແຫຼະ ເປັນຈັ່ງໃດເນາະ ຮອບເຊົ້າ ທາງນ້ອງມາຍເນາະ. ຢູ່ໃຫ້ກິນຫຍັງເດ້ມື້ນີ້ກໍພີ່ນ້ອງເອີຍເນາະ. ມື້ນີ້ໄຄແດ່ຈັກໜ້ອຍ ຫາຍໃຈມ່ອນແດ່ຈັກໜ້ອຍເນາະ ເພາະວ່າຟ້າຝົນບໍ່ຕົກພີ່ນ້ອງເອີຍເນາະ. ມື້ວານນີ້ ປຸ້ຍ ຟ້າຝົນຕົກ ແລ້ວກະເປື້ອນ ແລ້ວກະບວກກັບຄັນຈ້ອງເນາະ ມື້ວານນີ້ກໍລົ້ມ ໃຊ້ງານຈົນຄັນຈ້ອງຈົນພັງ ມື້ວານນີ້ພີ່ນ້ອງ ຕາກຝົນຕາກລົມ. ເມືອກັບບ້ານຮອດຕອນແລງມື້ວານນີ້ກໍເປັນໄຂ້ ໄຂ້ຫວັດແດກເນາະ. ໂອ້ ເປັນຈັ່ງໃດນີ້ເນາະ ຂຶ້ນແລ້ວລະບໍ່ຫຼັງຄາເຮົາ? ໂອ້ ເອົ້າ ຍັງຢູ່ນີ້ເນາະ. ເອົາໂລດເດ້ນີ້ເນາະ ຊ່ວງຝົນມັນຢຸດ ແລ້ວກໍລົມບໍ່ຄ່ອຍມີນີ້ ຂຶ້ນໄປມຸງໂລດແຫຼະເນາະ. ໂອ້ຍ ຜູ້ພີ່ນ້ອງຄືເກົ່າ ຄົນຂະຫຍັນ ເຮັດຈັ່ງໃດກໍຄືເກົ່າ ຢູ່ບໍ່ເປັນນີ້ລໍເນາະ. ໂດຍ. ຢູ່ຊື່ໆ ບໍ່ເປັນບໍ່ລະ? ໂດຍ. ເບິ່ງບໍ່ຊຽງນີ້ໄມກ່ອນ. ໂອ້ຍເນາະ ຢູ່ເຮືອນແບບລ້າໆ ຈັ່ງຊີ້ນີ້ ຢູ່ບໍ່ໄດ້ບໍ່? ໂດຍ. ອ້າວ ຢູ່ບໍ່ໄດ້ ເຄີຍຫາຂອງກິນຕະຫຼອດ. ຊ່າງວ່າແທ້ນີ້ເນາະ ຄົນເຮົານີ້ມັກສຳບາຍ ນອນກິນຢູ່ເຮືອນນີ້ແຫຼະສຳບາຍເນາະ. ໂດຍ. ຄືບໍ່ເລືອກແບບນີ້ລະ? ເຮົາບໍ່ມີ. ຮະ? ບໍ່ມີເຂົ້າກິນ ຕອນນັ້ນເຮົາໄປຫາແຕ່ໜໍ່ໄມ້. ເຮົາເຄີຍໄປຕະຫຼອດ. ເຄີຍໄປຫາຕະຫຼອດເລີຍເນາະ. ໂດຍ. ແຕ່ກີ້ບໍ່ມີເຂົ້າກິນ ໄປຫາແຕ່ໜໍ່ໄມ້. ໄປຕະຫຼອດເລີຍບາດນີ້. ໂດຍ. ອັນນີ້ໄປແຕ່ຈັກໂມງອັນນີ້ນະ? ໄປແຕ່ 6 ໄປແຕ່ 6 ໂມງ. ໂດຍ. ສະແດງວ່າຕື່ນມານີ້ໄປເລີຍແມ່ນບໍ່ນີ້? ໂດຍ. ຝົນບໍ່ຕົກໄປ. ມື້ວານມື້ນີ້ຝົນບໍ່ຕົກເລີຍເນາະ. ໂດຍ. ເອົາ ໃສ່ໜໍ່ໄມ້ນະເບິ່ງຫັ້ນ. ບໍ່ໄດ້ຫຼາຍ ໜໍ່ໄມ້ບໍ່ມີ. ອັນນີ້ໜໍ່ໄມ້ ໜໍ່ໄມ້ບົງບໍ່ລູກ? ໂດຍ. ເອົາ ຊິເອົາໄປລ້າງໄປຕົ້ມບໍ່ບາດນີ້? ໂດຍ. ໂອ້ ເນາະ ໂອ້ ດີລໍພີ່ນ້ອງເອີຍ. ຖາມເຂົາເຈົ້າເບິ່ງແຖວນີ້ ຄັນລາວໄປຫາເຮັດຫາຢູ່ຫາກິນນີ້ຄົນດຽວ ໄປໝຸ່ນໄປແລ້ວເດ້ພີ່ນ້ອງເອີຍ ຄັນໄດ້ໄປແລ້ວກະ ໂອ້ ໃຄຢູ່ນ້ຳມັນໂຍບລົງຫຼາຍເດ້ເນາະ. ໂດຍ ນີ້ ເລີ່ມລົງຫຼາຍແລ້ວພີ່ນ້ອງເອີຍ ລົງຫຼາຍແລ້ວ ຝົນບໍ່ຕົກ. ໃສພໍ່ເຈົ້າໄປໃສນະ? ພໍ່ຂ້ອຍໄປເຮືອນນ້ອງນ້ຳ. ໄປເຮືອນນ້ອງນ້ຳ. ໂດຍ. ວ່ານີ້ແຫຼະນີ້ ອັນ ບໍ່ຢາກໃຫ້ມຸງຫຼັງຄາໂຕນີ້ແຫຼະ ໃຫ້ມັນແລ້ວໂລດຫຼາຍເນາະ. ໂດຍ. ລາວໄປວຽກບໍ່? ໂດຍ. ແມ່ຂ້ອຍອີກວ່າພໍ່ເຈົ້າໄປເຮືອນນ້ອງນ້ຳ. ຂ້ອຍເມືອແຕ່ໄປຫາໜໍ່ໄມ້ ປ່ຽນເສື້ອຜ້າອາບນ້ຳ. ໂຫ ນ້າບ່າວນີ້ແຫຼະ ຊື້ໄຟຕັງມາໃຫ້ມື້ວານນີ້ແຫຼະ ຢາກໃຫ້ມຸງໂຕນີ້ນະ. ໂດຍ. ເພື່ອເວລາຟ້າຝົນຕົກມາມັນຈັ່ງບໍ່ຮົ່ວ ຊຸມເຈົ້າຈຶ່ງຈະໄດ້ຫຼັບໄດ້ນອນ ພໍໄດ້ອັນນີ້ແດ່ຈັກໜ້ອຍ. ໂດຍ ມື້ນີ້ຫຼັບນອນມື້ນີ້. ມື້ຄືນນີ້ເປັນຈັ່ງໃດ ນອນດີຢູ່ບໍ່? ນອນດີມື້ນີ້ ບໍ່ຝົນຕົກ ບໍ່ໄດ້ປຽກ. ໂອເຄ ມື້ຄືນນີ້ຝົນບໍ່ຕົກເລີຍເນາະ. ໂດຍ. ຄັນຝົນຕົກນີ້ພໍແຮງ. ຝົນຕົກບໍ່ໄດ້ນອນ. ບໍ່ໄດ້ນອນອີກແລ້ວເນາະ. ໂດຍ. ໄກບໍ່ໝ່ອງເຈົ້າໄປຫາໜໍ່ໄມ້? ໂດຍ. ໂອ້. ທາງນີ້ບໍ່ໄດ້ໄປຫາ ມົດນ້ຳຖ້ວມ. ເພາະວ່າເຂດນີ້ ຄັນວ່າແຖວກໍແຖວນີ້ ຄັນວ່າມັນນ້ຳບົກນີ້ ຈົ່ງຊິອອກຫຼາຍເດ້ນີ້ ແຖວນີ້ເນາະ. ໂດຍ. ໜໍ່ໄມ້ນີ້ ຕອນນັ້ນເຮົາພາແຖວນີ້. ເອົາ ເຈົ້າໄປຫາໂຊນທາງໃດຊະເນາະ? ໂດຍ. ໄປທາງໃດ ໄປພຸ້ນບໍ່? ໄປທາງພຸ້ນ. ຂຶ້ນໄປທາງເທິງພຸ້ນບໍ່? ໂດຍ. ໂອ້. ໄປກັບພໍ່ແມ່ແບວ 7 ປີນັ້ນ ເມຍພໍ່ແບວ 7 ປີ. ນີ້ບໍ່? ໂດຍ. ໄປກັບຜູ້ນີ້ບໍ່? ໂດຍ. ໂອ້ ມາແຕ່ໃສນະ? ຕັກນ້ຳ. ໂອ້ ສະບາຍດີພີ່ນ້ອງແດ່ເດີ. ຕັກນ້ຳໃນກອກຢູ່ພຸ້ນບໍ່? ໂດຍ. ອໍ ເພາະວ່າກອກນ້ຳຍັງຢູ່ພຸ້ນຢູ່ເນາະ ຍັງບໍ່ທັນໄດ້ຍ້າຍມາພີ້. ມື້ນີ້ຊ່າງມາຢູ່ບໍ່ມື້ນີ້? ບໍ່ມີບໍ່? ຊ່າງບໍ່ໄດ້ມາມື້ນີ້ເນາະ. ໂອເຄ ໂອເຄ ໄຄຢູ່ເນາະ ຝົນບໍ່ຕົກມື້ຄືນນີ້. ຄັນຝົນຕົກນີ້ ໄດ້ຂົນປູນຂຶ້ນອີກ ຊຸມເຈົ້ານີ້ໜັກແຫຼະ. ໂອເຄ ເອື້ອຍ ເອົາໄປຕັກນ້ຳເນາະ. ນ້ຳໃຊ້ລາວກະພີ່ນ້ອງເອີຍເນາະ. ບໍ່ມີອາຫານກິນ. ແຕ່ເມື່ອວານນີ້ກິນໄກ່ບ່າວຈັນຊື້. ປີ້ງໄກ່ເຊໂນບໍ່? ໂດຍ. ບ່າວຈັນກັບບ່າວເພິ່ງໄປ. ຝົນນີ້ຢຸດຕົກແລ້ວນີ້ເນາະ. ໂດຍ. ຝົນບໍ່ຕົກ. ແມ່ນວ່າຝົນບໍ່ ຄືມື້ນີ້ນີ້ ຖ້າວ່າຝົນບໍ່ຢຸດຕົກນີ້ ອີກຈັກໜ້ອຍ ແດ່ອັນບໍ່ຊຽງ ແລ້ວກະກັບທີມງານ ແລະພໍ່ເຈົ້າຄອບຄົວ ແລະຊິ ອັນເຈົ້າຂອງທີ່ດິນເພິ່ນຢູ່ເຮືອນຢູ່ບໍ່? ໂດຍ. ເຈົ້າຮູ້ຈັກເຮືອນເພິ່ນຢູ່ບໍ່? ຮູ້ຈັກ. ໂອເຄ ດຽວຈັກໜ້ອຍ ດຽວ ອັນນີ້ພີ່ນ້ອງເຫັນເຮົາເຮັດວຽກ ອັນນີ້ຢູ່ໃນກິນແລ້ວກ່ອນແຫຼະ ວ່າຖ້າຝົນຢຸດຕົກແລ້ວ ເຮົາຈັ່ງພາເຈົ້າຂອງທີ່ດິນແຫຼະໄປເບິ່ງນຳກັນອີກເທື່ອໜຶ່ງ. ໂດຍ. ແຕ່ຝັງຫຼັກໄວ້ເລີຍ ບັດນີ້ຝັງຫຼັກໄວ້ ແລ້ວກໍແມ່ນວ່າມື້ອື່ນນັດໝາຍທາງນາຍບ້ານ ແລ້ວກໍມອບຊື່ທີ່ດິນໃຫ້ເລີຍບັດນີ້. ໂດຍ. ກໍຊິໄດ້ຈົບຕາມຂັ້ນຕອນໄປ. ຕົ້ມໃຫ້ພວກລາວບ່າວກິນ. ຕົ້ມໜໍ່ໄມ້ນີ້ບໍ່? ໂດຍ. ໂອ້ຍເນາະ ມັນຊິເປັນກະເພາະລະບາດນີ້ເນາະ. ບໍ່ໄດ້ຫຼາຍລະໄມ້. ເອົາ ເອົາ ເອົາ. ໜໍ່ໄມ້ໄລ່ບໍ່ໄດ້ອອກຫຼາຍ. ໂດຍ ເອົາ ດຽວບໍ່ຊຽງຖາມທາງນ້ອງມາຍແດ່ເນາະ. ເຈົ້າເຮັດໄປໂລດ ເຮັດໄປນຳ ແລ້ວກໍຖາມໄປນຳ. ສຳລັບທາງຊິມີທີ່ດິນເປັນຂອງຕົວເອງນີ້ ຄວາມຮູ້ສຶກນີ້ເປັນຈັ່ງໃດລູກ? ເປັນດີໃຈ ດີໃຈມີດິນຕົວເອງຢູ່. ດີໃຈແຮງ ມີທີ່ດິນຕົວເອງ ຢູ່ບ່ອນໃດກໍໄດ້ ປູກຜັກແດ່ ເຮັດສວນ ປູກໝາກຂາມແດ່. ປູກໝາກມ່ວງ. ຫຼາຍຊະນິດ ຢາກໄດ້ເຮືອນນ້ອງລະນ້ອຍ ປູກເປັນຫຼາຍ. ອໍ ຢາກມີແບບນັ້ນ. ໂດຍ. ໂອ້ ປູກຫຼາຍໆກິນ. ມັນເນື້ອທີ່ມັນກວ້າງຂວາງເນາະ. ໂດຍ. ຄວາມຄິດທີ່ຢາກປູກຢາກຝັງອັນນີ້ພີ່ນ້ອງເນາະ. ໂດຍ. ຄວາມຄິດທີ່ສ້າງ ຄວາມຄິດທີ່ແບບຢາກມີເນາະ ຄັນຊິເວົ້າກໍເປັນຊີ້ນີ້. ຕອນນີ້ເຈົ້ານີ້ອາຍຸຍັງຊ່ຳນີ້ຢູ່ ບໍ່ຊຽງຊິເວົ້າຕົງໆເລີຍ ອາຍຸຍັງຊ່ຳນີ້ຢູ່ ຄວາມຄິດຢາກໄດ້ນີ້ຍັງບໍ່ປານໃດດອກ ເຊື່ອບໍ່ຊຽງໂລດ ເພາະວ່າຍັງບໍ່ທັນໄດ້ມີພາລະ ຍັງບໍ່ຮູ້. ໂດຍ. ເນາະ. ໂດຍ. ແຕ່ວ່າທາງອ້າຍ ແລະ ທາງທີມງານ ຫຼື ຜູ້ໃຫຍ່ FC ທີ່ເພິ່ນເບິ່ງນີ້ ເຫັນຄວາມຂະຫຍັນ ໃນຄວາມທີ່ລຳບາກ ເຈົ້າບໍ່ຮູ້ດອກວ່າລຳບາກແບບໃດຊີວິດຫັ້ນນະ ແຕ່ວ່າພໍຊິໄດ້ທີ່ດິນແບບນີ້ນີ້ ເຈົ້າກໍຍັງອາດຈະງົງຢູ່ດອກວ່າດີໃຈ ດີໃຈແບບໃດ ມື້ທີ່ວ່າບ່ອນໃດບ່ອນໜຶ່ງພຸ້ນແຫຼະ ຖ້າມັນສຳເລັດ ໂອເຄແລ້ວ ເຈົ້າຄິດໄດ້ ມັນຄວາມຮູ້ສຶກຈາກໃຈເຈົ້າແຫຼະ ມັນຊິປັກຂຶ້ນມາເອງໂລດດອກ. ໂດຍ. ຍິ່ງນ້ອງມາຍນີ້ ຍິ່ງນ້ອງທາຍນີ້ຍັງແລ້ວເລີຍ ນ້ອງທາຍນີ້ບໍ່ຮູ້ຫຍັງເລີຍ. ໂດຍ. ນ້ອງເພິ່ນຍັງ ນ້ອງເຈົ້ານີ້ຍັງເປັນຄົນຍັງຫຼິ້ນຢູ່. ໂດຍ. ແຕ່ວ່າເຈົ້ານີ້ຍັງເປັນຄົນທີ່ຮັບຜິດຊອບ ຫາລ້ຽງຄອບລ້ຽງຄົວ ໄປຫາຢູ່ຫາກິນຊຸມື້ ຖືວ່າເປັນນິໄສ ແລະກະທັກສະ ຝຶກວິໄນ ຄວາມຂະຫຍັນ ເປັນຄວາມຄິດທີ່ດີ. ເຮົາເຄີຍໄປຢູ່ເຮືອນໄປໄດ້ ເຮົາຕອນນັ້ນບໍ່ມີອາຫານກິນ ບໍ່ມີເຂົ້າກິນ ໄປຫາທີ່ສອນປາ ໄປຫາໜໍ່ໄມ້ ໄປ ຂ້ອຍມີຄົນຮັບຈ້າງ ໄປຮັບຈ້າງເຂົາປູກມັນ ຮັບຈ້າງສັກເຂົ້າແດ່. ຮັບຈ້າງຮັບຫຍັງໄປແດ່ເນາະ ເຮັດວຽກເຮັດງານ. ໂດຍ. ດີແລ້ວ ດີແລ້ວເນາະ. ຮັບຈ້າງໝົດ ຮັບຈ້າງໃຜໄປໝົດ. ນ້ອງທາຍກໍໄປ ພໍ່ກໍໄປ ແມ່ກໍໄປ ນ້ອງອາຍະຢູ່ເຮືອນ. ອັນວ່າອັນເຈົ້າເຮັດວຽກແບບຊີ້ນີ້ ບໍ່ໄດ້ຖືກພໍ່ແມ່ບັງຄັບບໍ່? ບໍ່ ເຮົາໃຈເຮົາຢາກເຮັດເອງ. ອໍ ເຕັມໃຈຢາກເຮັດຢາກຊ່ອຍສ້າງເອງ. ໂດຍ ຢາກຊ່ອຍພໍ່ແມ່ ເຫັນພໍ່ແມ່ເມື່ອຍກໍຊ່ອຍ. ໂອເຄ ແມ່ເມື່ອຍເຮັດຕະຫຼອດ ບໍ່ມີເຂົ້າກິນ ໄປຫາຕະຫຼອດໜໍ່ໄມ້. ບໍ່ໄດ້ພໍ່ບັງຄັບ ບໍ່ໄດ້ແມ່ບັງຄັບ. ບໍ່ມີໃຜຖືກບັງຄັບເນາະ ຄື ໂດຍ ເຮົາຢາກເຮັດຊ່ອຍທາງຄອບຄົວເອງ ອັນນີ້ເນາະ. ໂດຍ. ໂອ້ ດີ ດີ ດີເນາະ. ບໍ່ໄດ້ບັງຄັບ ເຮັດເອງກໍກິນເອງ. ດີແລ້ວ ດີແລ້ວ. ຢູ່ເຮືອນປວດຫົວຕະຫຼອດເດ້ ກິນແຕ່ນອນປວດຫົວ. ກິນແຕ່ໜໍ່ໄມ້ປວດຫົວ. ໂດຍ. ແມ່ນບໍ່? ຢູ່ເຮືອນກໍປວດຫົວ. ເອົາເນາະ ແຕ່ວ່າມື້ນີ້ຊົງຊິບໍ່ໄດ້ໄປສອນດອກມື້ນີ້ເນາະ. ໂດຍ. ເພາະວ່າເບິ່ງວັນເວລາກ່ອນນີ້ແຫຼະ ຖ້າວ່າຟ້າຝົນຢຸດຕົກນີ້ ເຮົາຊິໄດ້ພາກັນໄປເບິ່ງ ນັດທາງເຈົ້າຂອງທີ່ຊິຂາຍທີ່ດິນໃຫ້ເຈົ້າແຫຼະ ເພາະວ່າບໍ່ຊຽງຍັງບໍ່ເຄີຍເຫັນເພິ່ນຈັກເທື່ອເດ້. ໂດຍ. ແລ້ວເຮົາກໍຝັງຫຼັກນຳກັນອີກເທື່ອໜຶ່ງໃຫ້ມັນແນ່ນອນບາດນີ້ເນາະ ເພາະວ່າເຮົາໄປມື້ນັ້ນນະ ເຈົ້າຂອງທີ່ດິນທີ່ວ່າຕົງຂ້າມທີ່ວ່າປູກເຂົ້າອັນຂອງທາງນ້ອງນ້ຳ ແລ້ວເພິ່ນຝັງ ແລ້ວເພິ່ນຫຍັບເຂົ້າມາໃນພີ້ມື້ນັ້ນເນາະ. ໂດຍ. ເຈົ້າກໍເຫັນຢູ່ດອກມື້ນັ້ນນະ ລາວຝັງເຂົ້າມາທາງໃນພີ້ເດ້ ໝ່ອງລາວຮົ່ວມື້ນັ້ນນະ. ເຮົາກໍບໍ່ຮູ້ຄືກັນເດ້. ເຈົ້າອາດຈະບໍ່ຮູ້ມື້ນັ້ນ ແຕ່ບໍ່ຊຽງເຫັນຢູ່ໃນຄລິບນີ້ ຢູ່ໃນຄລິບນີ້ແຫຼະ ແຕ່ວ່າຫັ້ນແຫຼະ ຈັ່ງວ່າໄປເບິ່ງຕົວຈິງນຳກັນອີກເທື່ອໜຶ່ງບາດນີ້ເນາະ ໃຫ້ເຈົ້າຂອງທີ່ຈະຂາຍໄປຊີ້ແຈງນຳກັນອີກເທື່ອໜຶ່ງ. ໂອເຄ ໄປເນາະ ຫັ້ນລະ ຕົ້ມໜໍ່ໄມ້ບໍ່? ໂດຍ. ເພຍແລ້ວໄດ້ ໃຫ້ໄປອອກໄດ້ໜຶ່ງອ່ະ. ຝົນກໍເລີ່ມຢອດລົງມາອີກແລ້ວເດ້ນີ້ເນາະ. ໂດຍ ຕົກອີກ. ໂດຍ ໂດຍ. ເອົາເນາະ ສະບາຍດີເອື້ອຍເດີ. ໂອ້ຍ ມາແຕ່ໃສນະ? ຮະ ມາແຕ່ໃສ? ໄປຕາມພໍ່ຂ້ອຍ. ເອົາ ນີ້ແຫຼະ ຢາກໃຫ້ເຮັດແລ້ວນີ້ແຫຼະ ຄັນວ່າເຮົາຊື້ມາໃຫ້ແລ້ວ ຄັນຊຸມເຈົ້າບໍ່ຢາກເຮັດ ຫຼືວ່າບໍ່ຢາກມຸງກະ ມັນກະຂຶ້ນຢູ່ກັບຊຸມເຈົ້າໄດ໋ບາດນີ້ເດີ. ຝົນກະຊິຕົກມາຮົ່ວຄືເກົ່າຫັ້ນແຫຼະ. ຖ້າວ່າຢາກໃຫ້ມັນ ນ້ຳບໍ່ຮົ່ວ ນ້ຳບໍ່ໄຫຼລົງມາກະພາກັນເຮັດເນາະ. ເຮົາກໍຊື້ມາໃຫ້ເດ້. ອັນນີ້ກໍຕ້ອງຂຶ້ນຢູ່ກັບຊຸມເຈົ້າແຫຼະບາດນີ້. ຖ້າວ່າຢາກໃຫ້ມັນຮົ່ວກໍບໍ່ມຸງ ຄືເວົ້າຫັ້ນແຫຼະ. ບໍ່ໄດ້ມຸງ ບໍ່ໄດ້ນອນ. ເອີ ເຮັດແລ້ວ ເຮົາຊື້ແພຕັງມາໃຫ້ເດ້. ໂດຍ ຂອບໃຈລະບ່າວເດີ ວ່າຊິໃຫ້ນ້ອງ. ມັນແນວມັນຟ້າຝົນມັນຢຸດກໍຄືນະ ໄຄຢູ່. ໂດຍ ກໍບໍ່ຮູ້ ຂໍຂ້ອຍກໍຕັດ ໄປຕັດເດ້. ແມ່ນ ໄປຕັດໄມ້ເດ້. ຮະ? ໄປຕັດໄມ້. ອໍ ພໍ່ເຈົ້າໄປຕັດໄມ້ບໍ່? ໂດຍ. ອໍ ບໍ່ ຕ້ອງນີ້ແຫຼະ ຕັດໄມ້ອັນຂະໜາບເນາະ ຄັນຊິເວົ້າກັນເນາະ ຕັດໄມ້ຂະໜາບ. ໂອ້ ໂອເຄ ໂອເຄຊະເນາະ. ລາວໄປຕັດໄມ້ພີ່ນ້ອງເອີຍ ພໍດີແລ້ວລາວມາແລ້ວກໍຈັ່ງ ອັນນີ້ກໍຈັ່ງໄປເບິ່ງທີ່ດິນທີ່ທາງນັດໝາຍນຳກັນ. ເພາະວ່າທາງທີມງານນີ້ຄືຂຶ້ນມາຄົບແລ້ວພີ່ນ້ອງ ທັງບ່າວຈັນ ບ່າວບຸນ ບ່າວເຜິ້ງເນາະ ແລ້ວກໍພີ່ນ້ອງອັນທີ່ເຮົາທີ່ຕິດຕາມ ທີ່ມີສ່ວນຮ່ວມສົມທົບເນາະ ເຮົາກໍເບິ່ງແຍງນຳກັນນັ້ນແຫຼະພີ່ນ້ອງເອີຍ. ໂອ້ ໃຊ້ໄຟບາດນີ້ຮອດບໍ່ຕິດນີ້ ໄຟມອດເລີຍ. ມອດເລີຍ. ເນາະ ເອົາ ຊູມເຂົ້າໄປກ່ອນ. ຟືນກໍບໍ່ມີ ບໍ່ໄດ້ໄປຫາຢູ່ພູ. ຮະ? ຟືນບໍ່ມີ ຟືນກໍບໍ່ມີ. ໂດຍ. ເອົ້າ ອັນຂ້າງຫຼັງອັນໃດໃສ່ມາຍັງຫຼັງ? ມັນປຽກແລ້ວ. ອໍ ມັນປຽກ. ໂດຍ. ເອົາ ຊູມເຂົ້າໄປເນາະ ອີດອກ. ມັນຢູ່ເຈາະໂຄດ. ໃຊ້ນ້ອງທາຍ ນ້ອງເຈົ້າໄປໃສລະ? ຢູ່ເຮືອນພໍ່ບ່າວນັ້ນ. ອໍ ດິນຢູ່ຫັ້ນບໍ່? ໂດຍ. ເອີ ໃສ່ຟືນຫຼາຍໆ. ເອົາຜ້າເດ້ ຜ້າມັນ ຜ້າສ້ຽນໃຫ້ມັນຕິດ. ມັນຍາກ. ໄດ້ບໍ່? ອໍ ຄົນກຸ່ມນີ້ເນາະ. ໂອ້ຍ ໃສ່ນ້ຳ. ເອົາ ເອົານ້ຳ ເອົານ້ຳມາໃສ່ເນາະ. ໂດຍ ອີບັງເນາະ. ຮັບພີ່ນ້ອງເນາະ ອັນນີ້ຄືຄວາມຂະຫຍັນ ເກີດຈາກນ້ອງເພິ່ນເອງ ແລ້ວບໍ່ໄດ້ມີການຖືກບັງຄັບ ທີ່ເກງໃຈ ຄວາມເກງໃຈຢູ່ນຳພໍ່ນີ້ແຫຼະພີ່ນ້ອງເນາະ ນຳພໍ່ນຳແມ່ ດີແລ້ວລະພີ່ນ້ອງເນາະ. ທານຈັກເລີຍ ພໍ່ແມ່ຊິໄດ້ເພິ່ງພາອາໄສ. ເອົາມາໃສ່ອີກເນາະ. ເນາະ ລົດຈັກກໍຄືມາຜູກໃສ່ຄອກ ແບບຂຸດໃສ່ຫຼຸມເປັນບໍ່ຄັກແທ້ນີ້ເນາະ. ໂອ້ ໝ່ອງຈອດລົດລາວບໍ່ມີນີ້ເນາະ ລາວກໍເລີຍຂຸດຮ່ອງແບບນີ້ນີ້. ໂອ້ ໝ່ອງໄວ້ລົດເພິ່ນອັນນີ້ເນາະ. ເອີ ເອົາ ຄັກໆໆ ອັນນີ້ເນາະ. ໂດຍ. ໂອ້ ນ້ອງທາຍ ອັນນີ້ທາງ ຕົວຄື ນ້ອງລາວແຫຼະ ນີ້ພີ່ນ້ອງເນາະ. ນີ້ແຫຼະເນາະ ປ່ຽນໄປນີ້ແຫຼະພີ່ນ້ອງ ມຸງນີ້ກ່ອນ ແກ້ໄຂໄປກ່ອນ ສາມ ອັນນີ້ ວ່າລົບໝ່ອງຫຍັງມັນກໍອ້າປຶກໄປເບິດແລ້ວ ແຖວເທິງ. ໂອເຄ ເອົາ ໂອ້ໂຫ ຮຽບຮ້ອຍເນາະ. ໂດຍ. ເຂົ້າຕາບໍ່? ໄດ້ເບິ່ງຫາ ດຶງມີອອກແນ່ນີ້. ເອີ ເອົາ ໂອເຄຊະເນາະ ນ້ອງມາຍ. ໂດຍ. ດຽວລໍທາງພໍ່ເຈົ້າມາກ່ອນເນາະ. ໂດຍ. ວ່າຊິເຮັດໂຕນີ້ບໍ່ກ່ອນ ຫຼືວ່າເຮົາຊິໄປເບິ່ງທີ່ດິນກ່ອນເນາະ. ໂດຍ. ແຕ່ວ່າຕາມຫຼັກໆ ກໍເອົາທີ່ດິນກ່ອນກໍດີຄືກັນພີ່ນ້ອງ. ຖ້າເຮົາເອົາເຈົ້າຂອງທີ່ນັ້ນລະ ເຮົານັດໝາຍ ນັດໝາຍແລ້ວກໍຈັ່ງວ່າໄປເບິ່ງແລ້ວ ແລ້ວກໍຈັ່ງກັບມາດຳເນີນການໂຕນີ້ຕໍ່ເນາະ. ໂດຍ. ໂອເຄ ໂອເຄ ເອົາ ດຽວທາງອັນນ້າບ່າວເພິ່ນມານຳກັນນີ້ ເພິ່ນຊິເຂົ້າມາຫາຊຸມເຈົ້າອີກເດີ. ໂດຍ. ດຽວບໍ່ເຊັງອັນນີ້ກ່ອນບາດນີ້ເນາະ. ໂດຍ. ດຽວເຂົ້າມາຫາໃໝ່ ແລ້ວເຮົາຈັ່ງພາໄປເບິ່ງທີ່ດິນນຳກັນມື້ນີ້ເນາະ. ໂດຍ. ເອົາ ໂອເຄ ນ້ອງຫຼ້າ ເອົາ ສະບາຍດີເນາະ. ສະບາຍດີທາງພີ່ນ້ອງ ທາງ FC ຂອບໃຈເດີ ທາງນ້າບ່າວ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ຕື່ນໄດ້ເງິນໝື່ນ ຂອບໃຈເດີ ທາງນ້າບ່າວ ທາງ FC ທາງຜູ້ໃຫຍ່ໃຈດີ ຂອບໃຈອີ່ຫຼີເດີ. ໂອເຄ ເອົາເນາະ ຂະຫຍັນແຕ່ເຊົ້າເລີຍ ມື້ນີ້ກະຫາໜໍ່ໄມ້ຄືເກົ່າແລ້ວ. ອັນນີ້ໜໍ່ໄມ້ນີ້ຫາຕົ້ມມາເພື່ອທີມງານເດ້ນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເພາະວ່າລາວຫາຕົ້ມໃຫ້ກິນມື້ນັ້ນ ລາວດີໃຈແລ້ວມື້ນັ້ນ. ເອົາ ຫັ້ນແຫຼະພີ່ນ້ອງເນາະ ຕິດຕາມຮັບຊົມນຳກັນ ລຸ້ນມື້ນີ້ພີ່ນ້ອງ ໄປເບິ່ງທີ່ດິນທີ່ທາງ ລໍມານຳກັນກ່ອນ ແລ້ວກໍຈັ່ງເບິ່ງທີ່ດິນທີ່ທາງ ແລ້ວກໍຈັ່ງວ່ານຳກັນບັດນີ້ເນາະ ວັນນັດໝາຍຊື້ ນັດທາງໃນບ້ານເນາະ ວ່າເພິ່ນວ່າງຫຼືບໍ່ ຈັ່ງໃດມື້ໃດກໍຕິດຕາມນຳກັນເນາະ. ເອົາ ມື້ນີ້ກໍຈັ່ງໃດກໍພໍ່ນ້ອງເປວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີ ສະບາຍດີ.